ໂຮງຮຽນ ມສ ວຽງຈັນ ປິດກອງປະຊຸມພັກພາກຮຽນ 2025-2026 ເພື່ອສະຫຼຸບປະເມີນຜົນການເຄື່ອນໄຫວວຽກງານໃນໄລຍະທີ່ຜ່ານມາ, ເພື່ອພ້ອມກັນສຸມໃສ່ຈັດຕັ້ງປະຕິບັດວຽກງານໃນສົກຮຽນໃໝ່ 2026-2027 ໃຫ້ບັນລຸຕາມຄາດໝາຍທີ່ວາງໄວ້. ກອງປະຊຸມດັ່ງກ່າວໄດ້ດຳເນີນຂຶ້ນໃນວັນທີ 19 ສິງຫາ ແລະ ໄດ້ປິດລົງດ້ວຍຜົນສຳເລັດໃນວັນທີ 20 ສິງຫາ 2026 ນີ້ ຢູ່ທີ່ໂຮງຮຽນ ມສ ວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ສີທົນ ດາວພາສິດ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ມີປະທານສະມາຄົມພໍ່ແມ່ນັກຮຽນ, ຄະນະອຳນວຍການໂຮງຮຽນ ພ້ອມດ້ວຍຄູອາຈານເຂົ້າຮ່ວມດ້ວຍກັນ. ໃນພິທີ, ທ່ານ ທອງພັນ ອຸໄລທອນ ຜູ້ອຳນວຍການໂຮງຮຽນ ມສ ວຽງຈັນ ໄດ້ຂຶ້ນລາຍງານໂດຍຫຍໍ້ວ່າ, ກອງປະຊຸມໃນຄັ້ງນີ້ຈັດຂຶ້ນໂດຍມີຈຸດປະສົງຫຼັກ ເພື່ອຜ່ານບົດສະຫຼຸບການເຄື່ອນໄຫວວຽກງານໃນສົກຮຽນທີ່ຜ່ານມາ, ພ້ອມທັງວາງທິດທາງ ແລະ ແຜນການວຽກງານສົກຮຽນໃນຕໍ່ໜ້າ. ພ້ອມນີ້ຍັງໄດ້ຮັບຟັງການເຜີຍແຜ່ເອກະສານດຳລັດ ກ່ຽວກັບການຄຸ້ມຄອງລັດຖະກອນ ແລະ ເອກະສານ ສາມຂໍ້ແຂ່ງຂັນຂອງຂະແໜງການສຶກສາ ແລະ ນິຕິກຳນະໂຍບາຍຕ່າງໆຂອງໂຮງຮຽນຕໍ່ອາຈານ ແລະ ນັກຮຽນ. ນອກຈາກນີ້ຍັງໄດ້ຮັບຟັງການຜ່ານບົດສະຫຼຸບຂອງໜ່ວຍງານ, ຈຸງານ ແລະ ກອງງານທີ່ຂຶ້ນກັບຮັບຊົມວິດີໂອ ພາບເຄື່ອນໄຫວກິດຈະກຳການຮຽນການສອນ, ຜົນການສອບເສັງນັກຮຽນເກັ່ງ ແລະ ການເຄື່ອນໄຫວກິດຈະກຳຂອງນ້ອງນັກຮຽນທັງພາຍໃນ ແລະ ຕ່າງປະເທດ. ຮັບຟັງການຜ່ານບົດລາຍງານຂອງໜ່ວຍງານໄອທີ, ສະຖິຕິ ແລະ ຂໍ້ມູນຂ່າວສານ, ໜ່ວຍງານຄຸ້ມຄອງໂຮງຮຽນ, ໜ່ວຍງານບໍລິຫານ, ຜ່ານທາງບົດສະຫຼຸບບັນຊີລາຍຮັບລາຍຈ່າຍສົກຮຽນ 2025-2026 ແລະ ສະເໜີຜ່ານແຜນງານງົບປະມານສົກຮຽນ 2026-2027, ຜ່ານທາງຂໍ້ຕົກລົງແຕ່ງຕັ້ງບຸກຄະລາກອນໃນສົກຮຽນ 2026-2027, ຜ່ານແຜນພັດທະນາໂຮງຮຽນໄລຍະ 1 ປີ 2026-2027 ແລະ ແຜນພັດທະນາ 3 ປີ 2026-2029, ຜ່ານນິຕິກຳກອງທຶນຊ່ວຍເຫຼືອເຊິ່ງກັນແລະກັນ, ນິຕິກຳຂອງໂຮງຮຽນ, ສະພາບການຮຽນການສອນ, ບັນຫາທີ່ຄົງຄ້າງ ແລະ ທິດທາງໃນການປັບປຸງແກ້ໄຂຮ່ວມກັນ. ໃນຕອນທ້າຍພິທີຍັງໄດ້ຮັບຟັງການມີຄຳເຫັນໂອ້ລົມຈາກທ່ານ ສີທົນ ດາວພາສິດ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ເພື່ອເປັນທິດທາງໃນການຈັດຕັ້ງປະຕິບັດວຽກງານໃນສົກຮຽນໃໝ່ 2026-2027 ນີ້ ໃຫ້ບັນລຸຕາມຄາດໝາຍທີ່ໄດ້ວາງໄວ້.